ບາຍດີພີ່ນ້ອງ ສະບາຍດີໝົດສະໝອງສະບອນ. ໂຕໃຫຍ່ ເອົາມາພີ້ດູ ປິ່ນມາພີ້. ປະ ຊິຈັບໃຫ້ນີ້ ເອົາມາພີ້ກະຖາງນະ. ບ່າວຄວັນຕຶກເບັດທຸກຄົນ ອ້າຍ ເບິ່ງເດີ ມັນເກາະມືນະ. ມັນກະອາດຊິເລີກການເລີກງານທຸກຄົນ ມາຫາຢູ່ຫາກິນກັນບາດ. ເຫຍື່ອທຸກຄົນ ປ້າຜູ້ ໂອ້ ເຫຍື່ອອາລູກແຕນທຸກຄົນ ເຫຍື່ອເປັນຫົວຄິບິກຄິບິກຢູ່. ມັນມັກກິນ ມັນກິນດີ. ປ້າໂທ້ ຄັນແມ່ນເອົາຄຸນ້ອຍມາເຕັ້ນອອກເທິງ ມັນບໍ່ນ້ອຍບໍ່ເຮີ້ຍໂຕນີ້ ພໍດີບໍ່? ໂອ້ຍ ເອົາລົງແປັບດຽວໜຶ່ງ ບໍ່ທັນໄດ້ພໍສະໄດສັບກິນເລີຍ ແນວປາໃນບໍ່. ແນວນີ້ກໍຖືກໃຈບ່າວຂວັນເລີຍທຸກຄົນ. ເອົາລົງແນດດີ ແນດໆໆ ຂຶ້ນ ມີແຕ່ປານິນ. ມັນໂຕນ້ອຍ ສັງເກດເບິ່ງປອມດູ. ອ້າວ ຍັງກິນບໍ່ຄັກ ມັນຫາກະຕອດ. ມີສອງບໍ່ ບໍ່ໜຶ່ງນັ້ນຊິເປັນບໍ່ປາຄໍ່ ປາຄໍ່ກັບປາຫຍັງເກາະ ປາຕະພຽນ. ບໍ່ນີ້ຊິມີແຕ່ປານິນ. ເຫັນບໍ່ທຸກຄົນ ປອມຕິຍ້ອຍໆໆໆ. ນ້ອງມວຍກໍຊູມໃຫ້ໃກ້ໄດ້ແຕ່ສ່ຳນີ້ທຸກຄົນ. ນັ້ນ ລອງໄປນັ່ງທາງພຸ້ນເບິ່ງບໍ່? ຮະ? ລອງໄປນັ່ງບໍ່ ທາງນັ້ນເບິ່ງບໍ່? ບໍ່ ຢ່າວ່າມັນຖືກປາກົດ ກໍຖືກປາຕະພຽນເຮົາກໍປ່ອຍ. ຢູ່ທາງນີ້ນະ ມີເຫັດໃຫ້ຫາ ມີໜໍ່ໄມ້ໃຫ້ຫາ ໜໍ່ໄມ້ໄລ່ກໍມີທຸກຄົນ ແລ້ວກໍມີໜອງປາໃຫ້ຕຶກ ບໍ່ໄດ້ຍາກໄປຫາຢູ່ລຳຄອງ ຕຶກເອົາໃນໜອງນີ້ເລີຍ ໃນບໍ່ນີ້ ເພາະວ່າເພິ່ນຊື້ມາປ່ອຍເນາະທຸກຄົນ. ປານະຫຼາຍເກີນ ໃຜຢາກກໍມາຕຶກເອົາທຸກຄົນເອີຍ. ປາ ໜອງປາໃນຫຼັງຟາມ. ເດ້ ມັນຕອດເລີຍ ມັນຕອດຊື່ໆ ມັນບໍ່ທັນໄດ້ກິນ. ເດ້ໆ ວ້າຍ ຄືໂຕນ້ອຍແທ້ ປານິນຫຼືປາເຂັງອັນນີ້? ປ່ອຍ ປ່ອຍ ລູກມັນນ້ອຍເກີນເຮີ້ຍ ເຫັນວ່າກໍໄດ້. ມາ ເຫຍື່ອນະ ເອົາມາໜຶ່ງ. ໃຫຍ່ເອີຍ ໃຫຍ່ເດ້ ໂຕກີ້ຫາຈົນດຶງບໍ່ຂຶ້ນ. ໂທລະສັບກໍຈັກເປັນຫຍັງທຸກຄົນເອີຍ ເປີດແສງຂຶ້ນແລ້ວ ດຽວກໍບຸບລົງເອງ. ມັນໃກ້ຕາພັງໂພດ ມັນບໍ່ກິນບໍ່ຈັກເຮີ້ຍ. ພຸ້ນລະ ຫຍັບຊິດເອົາໄປໄກໆພຸ້ນ ຖິ້ມໄປໄກໆພຸ້ນ. ຄັນເບັດບັກຍາວນັ້ນກະ ແບບມີແນວໝຸນນະ ແບບແກ່ບໍ່ເຮີ້ຍນະ. ອັນນີ້ແບບຊິດ. ໝົດ ມັນຫຼາບແຫຼະ. ເດ້ໆໆ ກໍຈະຕີງດຸຕິ. ຫຍັງ? ປາບໍ່ເຮີ້ຍ ບ່ອນວິດໆໆ ນ້ອຍໆນະ. ລູກມັນ ລູກປານິນນະ. ທຸກຄົນ ໜໍ່ໄມ້ກໍບໍ່ແມ່ນວ່າຂອງເຫຼັ້ນໆເດີນີ້ ໜໍ່ໄມ້ກໍມີທຸກຄົນ. ເຫັນບໍ່ທຸກຄົນ ຍອດໃຫຍ່ບັກຄັກ. ນີ້ຍອດໜຶ່ງ ກໍນະບໍ່ໄດ້ໃຫຍ່ທຸກຄົນເອີຍ. ໂອ້ ໂອ້ ໄປແກງນີ້ຍອດດຽວນີ້ພໍ. ອັນນີ້ຊິເປັນໜອງຕຸກໆ ເມື່ອກີ້ທຸກຄົນ ໄດ້ແຕ່ປານິນ ເຮົາກໍໄດ້ສອງໂຕ. ອັນນີ້ຊິເປັນໜອງປາຕະພຽນ ຫຼືວ່າປາຄໍ່. ຈະຍ່າງໄປນະ ມີຢູ່ເຫັນໄມ້ນີ້ກໍຕົວນະ. ໄປນີ້ແຕນຊິບໍ່ໄຫຼບໍ່ວະ? ກະມື້ຊືນ ມື້ກ່ອນໆຫັ້ນແຫຼະທຸກຄົນເອີຍ ລົງຄລິບໄປອັນ ແລະມີ FC ສອງທ່ານເພິ່ນເຂົ້າມາຄອມເມັນວ່າຢາກຝາກເສື້ອຜ້າໃຫ້ ເສື້ອຜ້າທຳງານແຫຼະທຸກຄົນ. ແລ້ວເພິ່ນໃຫ້ນ້ອງມວຍອັນ ຖ້າວ່າຢາກໄດ້ແລ້ວທັກໄປທຸກຄົນ. ຢາກໄດ້ ແຕ່ເຮົາບໍ່ຮູ້ວ່າເຮົາຊິທັກໄປແບບໃດເນາະທຸກຄົນ ເພາະວ່າເຮົາບໍ່ຮູ້ວ່າຊິທັກຫາເພິ່ນໃນຊ່ອງທາງໃດ ເພາະວ່າເຮົາກົດເຂົ້າໄປໃນບ່ອນອັນເພິ່ນຄອມເມັນ ແລ້ວກໍບອກເພິ່ນບໍ່ໄດ້ຫຼິ້ນຢູທູບເລີຍທຸກຄົນ ມັນກໍເລີຍບໍ່ເຫັນເນາະ. ມີແຕ່ວ່ານ້ອງມວຍນະຖິ້ມເຟສບ່າວຂວັນໄວ້ໃນຄອມເມັນທຸກຄົນ. ເຟສກໍຊື່ຄືກັນກັບຊ່ອງຢູທູບນັ້ນແຫຼະທຸກຄົນ ບ່າວຂວັນບ້ານນາເນາະ. ຖ້າວ່າຢາກຝາກເຄື່ອງຢາກຫຍັງກໍໃຫ້ທັກເຂົ້າມາທາງເຟສບ່າວຂວັນບ້ານນາເດີຈ້າເນາະ ເພາະວ່າເຮົາບໍ່ຮູ້ຈັກຊ່ອງທາງຕິດຕໍ່ໄປຫາ ມີແຕ່ວ່າທັກມາຊ່ອງບ່າວຂວັນບ້ານນາຫັ້ນແຫຼະທຸກຄົນ ເຟສບ່າວຂວັນບ້ານນາເນາະ. ກໍຂອບພະຄຸນເພິ່ນຫຼາຍໆເນາະທຸກຄົນ. ເພິ່ນກໍຍັງຄິດເຫັນໃຈ ຄິດເມດຕາຫັ້ນແຫຼະທຸກຄົນເອີຍ. ແຕ່ເຮົາກໍບໍ່ຮູ້ວ່າເຮົາຊິທັກໄປຫາເພິ່ນທາງໃດດີເນາະ. ກໍຖິ້ມເຟສໄວ້ທຸກຄົນໃນຄອມເມັນ. ຫຼັງຈາກເລີກງານກໍພາກັນຫາຕຶກປານີ້ແຫຼະທຸກຄົນເອີຍ. ແຕ່ວ່າໜໍ່ໄມ້ຍັງບໍ່ທັນໄດ້ມີໂອກາດໄດ້ໄປຫາທຸກຄົນເອີຍ ກັບເຫັດເນາະ ຍັງບໍ່ຖືກ. ທາງຫຼັງນີ້ກໍຊິເປັນສວນອ້ອຍທຸກຄົນເອີຍ ສວນອ້ອຍຫົວໜ້ານັ້ນແຫຼະເນາະ ໄລ່ອ້ອຍ. ຕົ້ນໝາກມ່ວງນະມີຮອບຟາມທຸກຄົນເອີຍ ນ້ອງມວຍຈະກິນບໍ່ຫວາດບໍ່ໄຫວເລີຍ. ກັບໄປບ່ອນເກົ່າທຸກຄົນ ມາໜອງນີ້ມັນບໍ່ກິນ ແຕ່ວ່າບ່າວຂວັນຕຶກມື້ກ່ອນກິນແຕ່ໜອງເມື່ອກີ້ນີ້ທຸກຄົນເອີຍ. ຖືກເອົາ ຖືກເອົາວ່າຊັ້ນ ເຮົາກໍໄດ້ປາສອງໂຕ. ແຕ່ຍອດກະຖິນ ຖິນນຳ. ໂອ້ ຫອຍສາລີກໍມີເດ້ເຮີ້ຍ ເຫັນແຕ່ໄຂ່ມັນ. ໄຂ່ມັນກໍມັນກິນ. ມັນລ້ຽງລູກບໍ່ນະ? ບໍ່ຮູ້ວ່າມັນກິນ. ເອົາໃຜມາໃສ່ເບັດປານີ້ ເຈົ້ານະ? ຍິນແຕ່ສຽງຍຸງບິນວີໆວາໆ. ສະຫຼຸບແລ້ວກໍຊິໄດ້ແຕ່ປາສອງໂຕນີ້ຕິທຸກຄົນ. ນ້ອງມວຍກໍຊິໄດ້ຈົບຄລິບກ່ອນແລ້ວນີ້ ຄລິບມັນໄດ້ຫຼາຍນາທີແລ້ວທຸກຄົນເອີຍ. ຈັ່ງໃດກໍຊິໄດ້ລາແຕ່ພຽງເທົ່ານີ້ທຸກຄົນ. ຍັງຊິໄດ້ຫຼາຍຢູ່ດອກ ເພາະວ່າບ່າວຂວັນເພິ່ນຍັງຊິຕຶກຕໍ່ໄປທຸກຄົນ. ພົບກັນຄລິບໜ້າເດີທຸກຄົນ. ສະບາຍດີ.